ຄາແຕ່ນອນ. ເດີພໍ່ໃຫຍ່ເດີ ຂໍອະນຸຍາດເດີພໍ່ໃຫຍ່ເດີ. ເຮັດໃໝ່ຢູ່ກ່ອນ. ອັນ ໄປແລ້ວກໍຊ່ອຍ ແລ້ວກໍໄປ ຊ່ອຍແລ້ວກໍໄປ ວານນີ້ບໍ່ໄດ້ກິນໄດ້ໃຊ້ ແລ່ນອອກເຊໂນເລີຍ. ໂອ້ ໄປຊື້ທອງ ເອົ້າ ກໍມາໂລດ. ໄປຊື້ທອງ ໄປຊື້ທອງອີກແລ້ວ. ອໍ ຊິແຕ່ງ ຖອນເງິນອອກ ວ່າຊິໄປແຕ່ງອີນາຍອັນ ຢູ່ອັນນັ້ນເດ້ ມຸກດາຫານບໍ່? ບໍ່ ນີ້ຢູ່ປາກເຊນີ້ ຢູ່ຫຍັງ ຢູ່ເມືອງໂຂງ ເມືອງໂຂງ ເມືອງໂຂງ ຂີ້ນາກເມືອງໂຂງ. ຂອງເວົ້າວ່າຫຼາຍປານໃດ ຄ່າດອງເຈົ້ານະ 50 ລ້ານ. ໂອ້ 50 ລ້ານ ແລ້ວກໍໄປຖອນອອກ 100,000. ໂດຍ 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 ໂດຍ. ໄປກັບນ້ອງຊາຍ ແສນ ຖອນອອກມາແລ້ວ ກໍໄປປ່ຽນເອົາ ອັນ ວ່າຊິໄປປ່ຽນເອົາເງິນກີບບາດນີ້ 50 ລ້ານ ມາພັດວ່າໄດ້ມື້ໜຶ່ງມື້ສອງມາ ໂອ້ຍ ຂ້ອຍໄປຢູ່ນຳເຈົ້າບໍ່ໄດ້ແລ້ວ ຂ້ອຍວ່າ ເວົ້າໄປທາງໃໝ່ເນາະ. ເຮັດແນວໃດຈັ່ງວ່າແນວນັ້ນ ເອົ້າ ບໍ່ມີໃຜຢູ່ນຳແມ່ຂ້ອຍ ນັ້ນ ແມ່ຂ້ອຍບໍ່ເຫັນລູກ ຕາບໍ່ເຫັນລູກ ເອົາແລ້ວດອກບາດນີ້. ປ່ຽນ ເຈົ້າຊິເວົ້າໃດກໍເວົ້າແລ້ວ ໄປບໍ່ໄດ້ ປ່ຽນກຳລັງມືເປັນຝ່າມືເນາະພໍ່ໃຫຍ່ເນາະ. ນີ້ແຫຼະນີ້ ອັນແຊັດມາເວົ້າຢູ່ໃນໂທລະສັບນີ້. ຂ້ອຍເວົ້າອີ່ຫຼີ ແມ່ຂ້ອຍບໍ່ເຫັນລູກອີ່ຫຼີ ແຕ່ກີ້ເຈົ້າໄປຫຍັງບໍ່ເວົ້າ ຂ້ອຍວ່າ. ແຕ່ຂ້ອຍບໍ່ທັນຖອນເງິນອອກມາເນາະ ວ່າແມ່ຂ້ອຍກໍຖາມແລ້ວ ເອື້ອຍຂ້ອຍກໍຖາມແລ້ວ ຖາມເບິດແຫຼະ ຫຼານກໍຢູ່ໃນທາງເຂົ້າອັນ ພາກລົດເຊໂນເດ້ ຕະຫຼາດເຊໂນນັ້ນ ແປງໂມງນັ້ນ ແປງໂມງນີ້ ຜູ້ແປງໂມງນະ ຜູ້ສູງໆໃຫຍ່ໆນັ້ນ ຫຼານເພິ່ນ ຫຼານອັນນັ້ນ ລູກເອື້ອຍ. ຄັນເຈົ້າຢາກຮູ້ຈັກຄັກນະ ໄປຫາຫຼານຂ້ອຍຫັ້ນວ່າ. ໂອ້ ຂ້ອຍຊິໄປຫາຫົວຫາມັນພຽງບາດນີ້ນະ ຂ້ອຍບໍ່ໄດ້ເວົ້າພື້ນນຳຜົວມັນ ແຕ່ວ່າຂ້ອຍບໍ່ທັນບລັອກອອກເທົ່ານັ້ນແຫຼະ. ເພິ່ນເຮັດໃຫ້ຂ້ອຍຊ່ວຍແດ່ບໍ່ຊ່ວຍ ຄັນວ່າບໍ່ເອົາຊະແຕ່ ຊ່ວຍເລີຍ ຊ່ວຍເລີຍບໍ່ ທີ່ຜູ້ກໍໄຄຢູ່ດອກ. ໂອ້ ຊ່ວຍເລີຍ ຊ່ວຍເລີຍເນາະ. ມີແຕ່ຊ່ວຍເລີຍ ຄືກັນກັບອັນ ໄປສ້າງອັນນີ້ ມອນພໍ່ໃຫຍ່ວ່ານີ້. ມອນອັນ ມອງຂ້າງອັນ ອັນນັ້ນເດັກນ້ອຍ ລູກໄອ້ນາຍອັນນັ້ນ ມາແຕ່ປີນັ້ນແຫຼະ ເຮັດຫຍັງ ຢາກເຮັດຫຍັງ. ນຶກວ່າມອນໃໝ່ຈະດອກ ຄັກຢູ່ດອກມອນໃໝ່. ເອົາແລ້ວ ຊິໂຍນໃສ່ຜູ້ສາວນີ້. ສະແດງວ່າສາວຢູ່ໃຕ້ ຢູ່ເມືອງໂຂງນີ້ ຖືວ່າແລ້ວແລ້ວເນາະພໍ່ໃຫຍ່ເນາະ ບໍ່ໄດ້ເອົາຫຍັງເລີຍເນາະບັດນີ້ເນາະ. ຮະ? ຖືວ່າບໍ່ໄດ້ຢ່າລົມກັນແລ້ວເນາະ ບັດນີ້ເນາະ. ຢ່າລົມກັນແຕ່ພຸ້ນແຫຼະ ແຕ່ເຫິງພຸ້ນແຫຼະ ຄັນຈະ ຂ້ອຍກໍບໍ່ໄດ້ຄຸຍ ບໍ່ໄດ້ລົມກັນເລີຍ. ຍັງອັນຜູ້ຢູ່ພຸ້ນແຫຼະ ລາວຍັງ ຈັກລາວວ່າຊິວ່າແນວໃດອັນນັ້ນກໍ ຖືກ ຜູ້ຢູ່ອັນ ຖືກຕົວະ ອັນເນາະ ເຊກອງພຸ້ນນັ້ນ. ເອົ້າ ຍັງມີຄົນຢູ່ເຊກອງບໍ່ພໍ່ໃຫຍ່ບັດນີ້? ນີ້ນັ້ນແຫຼະ ລາວວ່າ ລາວຊິມາຢູ່ຜູ້ນັ້ນກໍດີຮັບ ແຕ່ວ່າບັນຫາ ກໍຍັງບໍ່ທັນຖາມຮີດຖາມຄອງ ອັນນັ້ນກໍ ແຕ່ວ່າຄວາຍກໍບໍ່ຈັກແລ້ວ ຂອງລາວເທິງ. ລາວເທິງນີ້ບໍ່ພໍ່ໃຫຍ່? ເອົ້າ ມັນແມ່ນ ຈັກແມ່ນ ຈັກແມ່ນຫຍັງກໍບໍ່ແມ່ນ ລາວເທິງກໍແມ່ນຮັບ ແຕ່ວ່າພວກຫຍັງກໍ ບໍ່ພໍ່ໃຫຍ່ ຫາເອົາເດັກນ້ອຍບໍ່ໄດ້ບໍ່ພໍ່ໃຫຍ່ ຈະໄດ້ໄປເອົາຜູ້ເຖົ້າ ຄືວ່າຊັ້ນບັດນີ້ ແພງອີກບັດນີ້ ຮີດ ເຈົ້າຂອງຮີດອີກບັດນີ້. ເດັກນ້ອຍຖືກຕິ ເອົາເດັກນ້ອຍຖືກກວ່າໃດເນາະພໍ່ໃຫຍ່ເນາະ. ໂຢ ຄັນລົງຮອດແສນແລ້ວ ຂ້ອຍກໍບໍ່ເອົາແລ້ວແນວນັ້ນ ຂ້ອຍກໍຫາເອົາເດັກນ້ອຍໂລດແລ້ວ. ອາຍຸ 17 18 ນີ້ມັນບໍ່ຮອດຊ້ຳແສນນະ. ສະເພາະບ້ານເຮົານີ້ໃດ ເນາະ ຢ່າງເໜືອ ຢ່າງສູງສຸດກໍບໍ່ເກີນ 50 ລ້ານ. ມັນຕ້ອງໄດ້ແຫຼະຄຳບາດນີ້ ຄຳຂ້ອຍກໍຊື້ມາແມ່ນແລ້ວວານນີ້. ເອົາແບບຕິ່ງໆແນ່ເນາະພໍ່ໃຫຍ່. ເອົາໄປເອົາມາ ເອົາຈົນເຄາະດັງຕິ່ງໆພຸ້ນເນາະ. ເອົາໄປມາຜູ້ເຖົ້າບັດແຮງແພງເນາະພໍ່ໃຫຍ່ເນາະ. ຜູ້ເຖົ້າບັດແຮງແພງ ເຈົ້າຂອງຮີດ. ໂອ້ຍ ໂອ້ຍ ເຫັນບໍ່ມື້ອັນ ຮີດບໍ່ເຖິງ ເຈົ້າຂອງຮີດ. ແມ່ນເນາະພໍ່ໃຫຍ່. ເຫັນບໍ່ຊັ້ນ ບໍ່ແມ່ນເວົ້ານັ້ນເດ້ ເຖົ້າຊ່ຳໃດກໍຈົນແຂ້ວບໍ່ມີທັງລຸ່ມ. ຢາກໄດ້ 30 ລ້ານເນາະພໍ່ໃຫຍ່ເນາະ. 30 ຄວາຍອີກໂຕໜຶ່ງ ໝູ ເຮັດໄດ້ ແລ້ວກໍເຈົ້າຂອງ ຄັນວ່າຂ້ອຍໄປຜູ້ດຽວ ອັນ ຟັງຜູ້ດຽວກໍໝູ່ຊິບໍ່ເຊື່ອຂ້ອຍ ວ່າຂ້ອຍຊິບໍ່ເອົາເຂົາ. ເວົ້າແຫຼະນີ້ນະ ເອົາໄປເອົາມາບໍ່ຢາກໃຫ້ລົງຄລິບຊ້ຳອີກໄດ໋ ອັນ ປກສ ບ້ານນະ. ຈັກຢ້ານໄປຫຍັງເນາະພໍ່ໃຫຍ່ເນາະ. ຢ້ານໄປຫຍັງ ອັນ ຄວາມບໍ່ຮູ້ເທົ່າບໍ່ເຖິງການນະ. ຕັ້ງຂ້າຄັກຂ້າແນ່ ຂ້າກະລຶກກະລຶກອີ່ຫຼີຫຼໍ. ຂ້າບ້ານນອກຄຳມີ ໂອ້ຍ ແທ້ກໍບໍ່ໄດ້ບ້ານນອກປານໃດເນາະ. ບໍ່ບ້ານນອກປານໃດ ທຳມະດາຢູ່ ທາງດຳຢູ່ເນາະພໍ່ໃຫຍ່ເນາະ. ທາງດຳ ທຳມະດາມັນກະ ຊິໄປເວົ້າໃສ່ໄປຫຍັງ ແຂກໄທໄກໄທບ່ອນອື່ນ ໂຕຊ່ອງເຫັນຕັບເຫັນໄຕໝູ່ແລ້ວບໍ່ ຄິດວ່າຢູ່ດອກ. ຂະໜາດຂ້ອຍເດີນຫົວບ້ານຜ່ານຫົວເມືອງຊ່ຳນັ້ນ ຂ້ອຍຄິດວ່າບໍ່ໄດ້ຂະໝິ່ນຂ້ອຍຈັກນີ້ແຫຼ້ວ. ອັນຫວ່າງ 10 ຄົນຂ້ອຍກຸ້ມໄດ້ ອັນນີ້ຂ້ອຍໄປກັບບໍ່ແລນີ້ ໂອ້ຍ ຄິດວ່າມຶງຢາກເຮັດແນວໃດມຶງເຮັດໂລດແຫຼະ ຄິດວ່າພຸ້ນແຫຼະ. ແນວໃດກໍດີ ຂ້ອຍຄິດແນ່ນະ ຂ້ອຍລົບມາ ໂອ້ໂຫ ມາຄິດ ເຊົາໆ ອັນ ໂທມາຈັກເທົ່າໃດເທື່ອແລ້ວ ຂ້ອຍຮອດບໍ່ຮັບຊ່ຳໃດ. ໂທມານຳເນາະພໍ່ໃຫຍ່ເນາະ. ໂທນຳແຫຼະ ແຕ່ມື້ນັ້ນກໍຂ້ອຍມາຮອດບ້ານແລ້ວເນາະ ກາງຄືນມາກໍໂທ ຮອດບ້ານແລ້ວບໍ່ ຮອດແລ້ວ ຮອດແລ້ວ ຂ້ອຍວ່າ ຂ້ອຍກໍຈົບເທົ່ານັ້ນແຫຼະ ຂ້ອຍບອກ. ໄປຫັ້ນແລ້ວກໍໂທມາຄູ່ມື້ ຄູ່ມື້ ວານນີ້ກໍໂທອີກ ຂ້ອຍກໍເຫັນນັ້ນ ຊື່ເພິ່ນແມ່ແກ້ວນະ ຂ້ອຍກໍບໍ່ຮັບເພິ່ນໂລດແຫຼະ. ເຊົາໆ ວ່າ ຂ້ອຍຂີ້ດຽດໜັງໜ້າມັນແທ້ ໆ. ເຈົ້າວ່າຢາກໃຫ້ຫຼຸດຄ່າດອງອີກບໍ່ຈັກເນາະ ພໍ່ໃຫຍ່ເນາະ. ຫຼຸດຂ້ອຍກໍບໍ່ເອົາ ຂ້ອຍບໍ່ມັກແລ້ວ ເນາະ ອີນາຍນັ້ນ. ປ່ຽນໃຈແລ້ວ. ບໍ່ເອົາ. ເດ້ ຊາວຢູ່ຜັກຂະຫຍານີ້ ຜັກຂະຫຍານີ້. ເຈົ້າເຄີຍໄປບໍ່ຜັກຂະຫຍາ? ເຄີຍຢູ່ແລ້ວພໍ່ໃຫຍ່. ທາງເລກ 10 ໃດ໋. ທາງຜັກຂະຫຍາທາງເລກ 10 ບໍ່? ບໍ່ໄດ້ຍິນ ໄດ້ຍິນບໍ່? ມີຫຍັງເນາະ ເຮົາບໍ່ຈື່ພໍ່ໃຫຍ່ ບໍ່ຈື່ ຮູ້ແຕ່ບ້ານນາເອກ ບ້ານນາເອ ບ້ານນາໂພ ຮູ້ແຕ່ສ່ຳນັ້ນເລີຍ. ບໍ່ ມັນຫຼຸດນະ ອັນບ້ານເອນາໂພລົງມາພີ້ໃດ໋. ມັນຢູ່ປະມານຢູ່ຫວ່າງໃດກໍ ເປັນແນວໃດພໍ່ໃຫຍ່ນະ ຜູ້ສາວຄືກັນບໍ່? ບໍ່ ແມ່ຮ້າງລາວຢູ່ ຂ້ອຍວ່າມື້ອື່ນຂ້ອຍຊິໄປໄດ້ບໍ່ ໄປຫາເຈົ້າ. ບໍ່ມາກະຢ່າ ລາວວ່າມື້ອື່ນຂ້ອຍຊິໄປອັນບຸນແຈກ ລາວຢູ່ບ້ານນັ້ນ ແກ້ງໂພສີ ຊົມຊະນົກ ແກ້ງໂພສີນີ້ນາ. ກາງໂພສີບໍ່? ກາງໂພສີນີ້. ໄປກາງໂພສີ ແຕ່ບ້ານເຂົາໄປມັນບໍ່ໄດ້ໄກເດ້. ມັນສະຖານທີ່ພີ່ນ້ອງເຂົານະ. ຂະໜາດເນາະ. ນີ້ແຫຼະ ລາວຢູ່ ກໍຢູ່ໃນອັນຄລິບຂ້ອຍນີ້ ຂ້ອຍໂທໃສ່ລາວນັ້ນ ຢູ່ໃນເຮືອນນັ້ນ ລູກລາວນັ້ນສອງ ແມ່ລາວ ລາວ ຂ້ອຍວ່າ ຄັນຂ້ອຍເອົາເຈົ້າມາຢູ່ນຳຂ້ອຍແລ້ວ ໃຜຊິຢູ່ນຳແມ່ເຈົ້າ? ເອົາລູກຂ້ອຍກັບແມ່ຂ້ອຍແລ້ວ ເຂົາກໍຢູ່ແລ້ວ ເຂົາກໍໃຫຍ່ແລ້ວນຳ ເຮັດໄຮ່ເຮັດນາໄດ້. ເຈົ້າຕົກລົງແລ້ວ ເດືອນໜ້າອອກ ເດືອນ 5 ອອກໃໝ່ແລ້ວເຈົ້າມາເດີ ມາຫາຂ້ອຍ ຕົກລົງກັນແລ້ວກໍວ່າກັນວ່າແນວໃດ. ວ່າ ຈັກປີແລ້ວພໍ່ໃຫຍ່ນະ? ອັນໃດ? ສາວອັນນີ້ແຫຼະ ສາວຜັກຂະຫຍາ. ຂ້ອຍບໍ່ໄດ້ຖາມເລີຍ. ຟັງສຽງນີ້ຮອດບໍ່ 30 ຮອດບໍ່ ຫຼືວ່າ 20 ປາຍບໍ່? ນັ້ນແຫຼະ ຫວ່າງ 30 ຫຼືວ່າກວ່າແລ້ວ ຊາວນີ້ ຂອງລູກມັນກໍແມ່ຮ້າງລູກສອງເລີຍເດ້. ຢ້ານ 30 ເນາະ ປະມານນີ້ 30 ປາຍ. ບ່າວອັນນັ້ນໂທມາແຕ່ອຸບົນ ເຊົາ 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 ອ້າຍ ບໍ່ເຜົາເອົາກະຢ່າ. ໂອ້ ຂ້ອຍລົງໄປແລ້ວ ຂ້ອຍຊິພາເຈົ້າໄປທາງຫຍັງ ເຊກອກເຊກອງພຸ້ນ ບໍ່ອຶດແມ່ຮ້າງລູກ ອັນນັ້ນລູກສອງລູກສາມວ່າຊັ້ນນະ. ໂອ້ຍ ຢູ່ບ້ານນາຊາຍແລ້ວ ກະເຮືອນບ່ອນເຈົ້າມາຖ່າຍຄລິບນັ້ນເດ້ ເຮືອນສາວທີຫັ້ນເດ້ ຂ້ອຍນະເປັນເອື້ອຍສາວທີຫັ້ນເດ້. ເອື້ອຍສາວທີ ກັບບ່ອນນັ້ນ ເພິ່ນແລກເຟສເຈົ້າໄວ້ກັບຜົວຂ້ອຍນີ້ ບ່ອນແລກເຟສກັບເຈົ້າໄວ້ນີ້ ເຮືອນສາວທີ ເຮົາຮູ້ຈັກແລ້ວວ່າບ້ານນາຊາຍນີ້ ບ່ອນເຈົ້າມາຖ່າຍຄລິບອັນນັ້ນແລ້ວ. ຂ້ອຍ ສາວທີຫັ້ນແຫຼະ ບ່ອນຜູ້ມີລູກນ້ອຍນີ້ແຫຼະ ຜູ້ມີລູກໜຶ່ງຫັ້ນເດ້. ອັນເຮືອນໃກ້ໆກັນເດ້ ກັບເຮືອນສາວທີນະ. ເປັນຫຍັງເລີຍ? ລາວເຮັດຫຍັງ? ຂ້ອຍໂທໄປນີ້ມັນ ຂ້ອຍເຫັນອັນໃນຄລິບຂ້ອຍນີ້ ວ່າອັນຊື່ນັ້ນອັນນີ້ນະນາ ແລ້ວຂ້ອຍໂທໄປແລ້ວ ໂອ້ ຂ້ອຍຖາມເຈົ້າຢູ່ບ້ານໃດ ຢູ່ເມືອງໃດ ຢູ່ແຂວງໃດເຈົ້ານີ້ນະ. ໂອ້ ຊື່ວ່າອັນສັງ ໜິງ ໜິງດຽວໃນໃຈ ໜິງດຽວໃນໃຈວ່າຊັ້ນນະ. ນັ້ນນະ ຊື່ເພິ່ນນັ້ນ ໜິງດຽວໃນໃຈ ຊື່ກວນແທ້ ຂ້ອຍວ່າເບິ່ງ ໂທໄປເບິ່ງກ່ອນວ່າ ໂທໄປແລ້ວ ມື້ນັ້ນແຫຼະ ຂ້ອຍໄປລົງຄລິບອັນໃນເຮືອນນັ້ນ ສາວອັນນັ້ນນະ ສາວຈັນທີ ສາວຈັນທີນັ້ນ ລາວກໍຢູ່ໃນໃກ້ໆກັນ ລາວໄດ້ລູກໜຶ່ງເດ້. ລາວງາມໄດ໋ນາຍນີ້ ເຮືອນລາວ ເຮືອນຕໍ່ກັນນັ້ນເດ້. ເຮືອນຕໍ່ ເປັນຈັ່ງໃດນະ? ຂ້ອຍເວົ້າກັບຜົວລາວຫັ້ນເດ້ ຜົວລາວຢາກໄດ້ອັນ ຫາກຢານຳຂ້ອຍນັ້ນ. ຫາກຢາຫຍັງພໍ່ໃຫຍ່ນະ? ເອົາຢາອັນກຳລັງຫັ້ນແຫຼະ. ປອດ ຜົວນະຢາກໄດ້ ຄືວ່າຫາກໍໄດ້ລູກ. ຂ້ອຍວ່າເຈົ້າຍັງໜຸ່ມນ້ອຍ ຊ່ຳນີ້ກໍຍັງຢູ່ໄດ້. ໂອ້ຍ ມັນຢາກເພີ່ມພະລັງຂຶ້ນນີ້ແຫຼະລາວ. ປອດ ອັນນີ້ແຫຼະ ຂ້ອຍໂທໄປແລ້ວ ຂ້ອຍເຫັນໄດ້ນີ້ແຫຼະ ຂ້ອຍຖາມ ອັນນີ້ຖາມແລ້ວວ່າ ລາວຢູ່ນາຊາຍ ລາວ ເຈົ້າມາຖ່າຍຄລິບອັນກັບສາວອັນຈັນທີນີ້ ລາວວ່າຢູ່ເຮືອນໃກ້ໆກັນ ຂ້ອຍກໍໄດ້ລູກ ເພີ່ມພະລັງເນາະ. ພໍ່ໃຫຍ່ກໍຊິໃຫ້ເພິ່ນຢູ່ບໍ່ ພໍ່ໃຫຍ່ເພິ່ນຢາກໄດ້ເພີ່ມພະລັງນະ? ເອົາ ກໍໃຫ້ນັ້ນແຫຼະ ມັນຂໍອັນ ແຕ່ວ່າມັນ ຂ້ອຍ ມັນຂໍ 500,000 ນະ. ຂ້ອຍຂາຍຈອກລ້ານນະ ມັນໃຫ້ 500,000 ມັນວ່າ. ໂອ້ ຢູ່ດອກ. ຊິໃຫ້ມັນຈັກຈອກໜຶ່ງ. ເສັດໂລດເນາະພໍ່ໃຫຍ່ເນາະ ບັດນີ້ເນາະ. ບໍ່ຢ້ານເມຍປະອີກບໍ່ພຸ້ນນະ? ຈັກແລ້ວ. ເອົາຫຼາຍເທື່ອ ເມຍເຂົາປະເດ້. ເມຍປະອີກກໍໄດ້ລະ ມີເມຍຍັງຢາກໄດ້ຂອງດີຢູ່ເນາະ. ວ່ານີ້ ຄົນເຮົານີ້ບໍ່ພໍຈັກເທື່ອເນາະ. ໄອ້ນ້ອງບໍ່ຢາກໄດ້ບໍ່ນະພໍ່ໃຫຍ່? ບໍ່ນະ ຢ້ານບໍ່ມີບ່ອນລົງ. ຊື້ມາກັບບ້ານ ບ້ານໂນນເມົານີ້ມາເອົາ ແຖວແຄມທາງ ລົງແຖວແຄມທາງ. ເອົານຳນະ ບ້ານໂນນເມົານີ້. ເອົ້າ ຢູ່ໂນນເມົາ ສາມຈອກ ສາມຈອກໃຫ້ 2 ລ້ານ. ປາດ ໃຫ້ຂໍ. ຕັ້ງຂໍເນາະພໍ່ໃຫຍ່ເນາະ. ຂໍລະ ສາມຈອກລະ 2 ລ້ານ ເອົາໃຫ້ຊະ. ໂອ້ ແກງໃຫ້ໃໝ່ໆໂລດແຫຼະ. ປາດໂທ້ ກິນລົງໄປຊິບໍ່ແມ່ນຍາວໆເມືອແລ້ວບໍ່ພໍ່ໃຫຍ່? ໂຢ ຈັກນຳເຂົາແລ້ວເນາະ ເມື່ອເຂົາກໍເມືອກິນໃສ່ກັນກັບຂອງຄົນມີເມຍຢູ່. ແປວ່າມັນອ່ອນເພຍນະ. ກຳລັງບໍ່ພຽງພໍ ເວົ້າຊັ້ນຊະ. ຈັກໜ້ອຍກິນເມືອພັດຍາວໆ ໃນກະແຕງ ໃນຂາ ໃນແຂ້ງ ໃນກະໂຕນີ້ ໂຢ ພຸ້ນແຫຼະ. ເວົ້າບໍ່ເປັນດອກ ໃນເລື່ອງຂອງເຂົາ ສະໜາມໄຊພຸ້ນແຫຼະເນາະພໍ່ໃຫຍ່. ເຮົາກໍບໍ່ວ່າແນວໃດ. ບັດພໍ່ໃຫຍ່ກິນບໍ່ເປັນຫຍັງບໍ່ຊະພໍ່ໃຫຍ່? ເອົ້າ ຂ້ອຍບໍ່ໄດ້ກິນເດ້. ຄັນບໍ່ມີເມຍຕິ? ນີ້ເດ້ ອັນສາວອັນນັ້ນນະ. ຫື? ສາວອັນຂີ້ນາກນັ້ນ. ກະຢ່າແລ້ວ ກະຢ່າແລ້ວ ບໍ່ເອົາດອກ. ອັນເດ້ ຢູ່ໃຜຢູ່ມັນແບບນີ້ແຫຼະ ຮັກແພງກັນໄປແລ້ວກໍແລ້ວໄປ. ອັນເດ້ ຢ່າແລ້ວ ກໍຢ່າແລ້ວ ບໍ່ເອົາແລ້ວ. ຂ້ອຍເວົ້າກັບເພິ່ນ ຂ້ອຍເວົ້າວ່າ ຊິໄປຫ້າມຫຍັງເຈົ້າວ່າລົງເຮືອນບໍ່ໄດ້ ເຂົາບໍ່ໄດ້ຫ້າມລົງເຮືອນ ຈະໄປໃສກໍໄປໄດ້ ເມຍໄປຫາຢູ່ຫາກິນ ໄປປານທີ່ວ່າຊິລົງເຮືອນບໍ່ໄດ້. ຂ້ອຍຊິໄປເວົ້າຫຍັງ ຂ້ອຍບໍ່ໄດ້ເວົ້າຊຸມສີ່ຊຸມຫ້າຄືເຈົ້າໃດ. ຂ້ອຍມັກ ຂ້ອຍຢາກໄດ້ໃດ ເມຍ ໃຜຊິບໍ່ແພງເມຍ ເວົ້າແນວບໍ່ ແຕ່ເຈົ້າຂ້ອຍວ່າ ໂອ້ຍ ເວົ້າແນວນັ້ນແນວນີ້ ຂ້ອຍເລີຍໄປເວົ້າສູ່ອ້າຍສູ່ນ້ອງ ສູ່ບ້ານສູ່ເມືອງຟັງເບິດແຫຼະ ຊິເອົາເຈົ້າ ໄປແຕ່ປັດຈຸບັນນີ້ແຮງເຕັກແລ້ວ ຄົນເປັນເທົ່າໃດ ຮ້ອຍເທົ່າໃດພັນຢູ່ໃນເຮືອນນີ້ ຊິເອົາຜູ້ນີ້ແລ້ວ ຂ້ອຍວ່າ ເອົາຮູບເຈົ້າອອກໄປໃຫ້ເຂົາເບິ່ງ ບັດນີ້ເຈົ້າຕິດປັບໄປໃນໃໝ່ໂລດ ມັນຊິຮອດມື້ແລ້ວ ມື້ 11 ນີ້ ຂ້ອຍວ່າຊິໄປຫາເຈົ້ານະ ເຫິງປານໃດ ອັນນີ້ກໍຫ້າຫົກຄັ້ງແລ້ວ. ນີ້ແຫຼະ ຄັນເວົ້າກັນຖືກຕ້ອງ ໄປໃນເມືອງແລ້ວມັນຊິດີກວ່າ. ແຊບຄັກແນ່ ນີ້ລໍນະ ໄປລ້າງໄປຊ່ວຍ ຢ້ານມັນບໍ່ໄປຄວາມບໍ່ປອດໄພ ຂ້ອຍກໍດີ ໄປ ບາດນີ້ເຈົ້າມັນປີ້ນໃນໃໝ່ປັບ ເສຍຮຽບຮ້ອຍແລ້ວ ບາດນີ້ເວົ້າສູ່ອ້າຍສູ່ນ້ອງ ສູ່ບ້ານສູ່ເມືອງຟັງ ເຂົາຮູ້ຈັກເບິດແຫຼະ ສູ່ໄປເອົາເມຍຢູ່ຫັ້ນຢູ່ຫັ້ນ ດີແລ້ວເຂົາ ແມ່ ບ້ານຂ້ອຍກໍມີອີກຢູ່ນະຫັ້ນ ບ້ານເຈົ້ານະ ແມ່ບັກຕອນ ທຽນ ເອີຍ ນ້ອງຂອງຂ້ອຍ ເຈົ້າໂລດໄປປີ້ນເອົາບາດດຽວໂລດ. ເສຍຫາຍ ໄປເວົ້າໄປເວົ້າມາ ເພິ່ນວ່າໄປມານີ້ຊິລົງເຮືອນ ບໍ່ແມ່ນຂ້ອຍບໍ່ໃຫ້ລົງເຮືອນ ບໍ່ໃຫ້ລົງລ່າງໃດ ເວົ້າໃຫ້ເຈົ້າຟັງ. ເພິ່ນວ່າຄັນໄປ ແຕ່ບໍ່ທັນໄດ້ໄປຢູ່ນຳເຈົ້າກໍເວົ້າພິລຶກ ຄັນໄປຢູ່ນຳອີ່ຫຼີລະຊິລົງເຮືອນຮອດບໍ່ໄດ້ ເພິ່ນວ່ານະ ເພິ່ນວ່າ ອ້າວ ເວົ້າໄປແລ້ວວ່າ ຊິໄດ້ຈັ່ງວ່າລົງເຮືອນບໍ່ໄດ້ວ່າ. ເທິງຄ່າດອງເທິງຫຍັງກໍລວມເບິດເທົ່າໃດພໍ່ໃຫຍ່? ອັນໃດ ຜູ້ນີ້ນະ? ຜູ້ນີ້ລະ ຜູ້ຢູ່ໃຕ້ ກໍບໍ່ທຳມະດາ 50 ລ້ານເບິດເທົ່ານັ້ນ. ຄ່າ ງົວຍັງມີບໍ່? ບໍ່ ບໍ່ມີງົວ ບໍ່ມີ ມີແຕ່ 50 ລ້ານແລ້ວ. ມີໝູໂຕໜຶ່ງ 50 ລ້ານລະໝູໂຕໜຶ່ງ. ເອີ ໝູໂຕໜຶ່ງ. ຄັນຂໍດອກໝູເຖົ້າແກ່ເບິດເທົ່ານັ້ນ ຂ້ອຍຊິໄປຖອນເງິນອອກ ຂ້ອຍກໍຖອນອອກແສນໜຶ່ງໂລດ. ຖອນໜຶ່ງມັນກໍ ມັນໄລ່ເປັນເງິນກີບນີ້ກໍ 68 ລ້ານ. ໄລ່ເປັນເງິນກີບ 68 ລ້ານ ຂ້ອຍກໍຍັງຢູ່ ຄັນວ່າເຫຼືອນະກໍເຫຼືອ 10 ລ້ານນະ 8 ລ້ານນະມັນກໍເບິດແລ້ວ ເບິດນຳລົດ ເບິດນຳກິນໄປນຳທາງຫັ້ນແຫຼ້ວ. ແມ່ນແລ້ວ ເບິດແລ້ວ ຮອດຕະຫຼາດເງິນແສນດົງນີ້ກໍເບິດແລ້ວ ສອງສາມແສນແລ້ວ. ມາບາດນີ້ລະ ມັນມາປີ້ນປັບບາດນີ້ລະ. ຍັງເປັນອັນນັ້ນເນາະ ເນາະ. ຊິເພິດພາກກັບຄືນອີກ ແຕ່ມື້ນັ້ນເຂົາກໍຍັງຕັດແລ້ວ 2000. ຮະ ຕັດ 2000 ບາດໂລດໄດ໋ມື້ນັ້ນ. ເຂົາໄດ້ຟຣີໆເນາະ ເນາະ 2000 ບາດ ເຂົາໄດ້ຟຣີໆເລີຍ ຂອງພາກກຳນົດເດ້ ບັດນີ້ມັນທັນຮອດກຳນົດແລ້ວ. ກັບຜູ້ຢູ່ໃນຫັ້ນແຫຼະກິນນະ ຜູ້ຮັກສາເງິນຫັ້ນແຫຼະ. ຂ້ອຍເວົ້າຊື່ ຂອງມັນເວົ້າກັບຂ້ອຍແຫຼະ ມັນວ່າ ດຽວນີ້ເຈົ້າຖອນບໍ່ມີກຳນົດນີ້ ຕັດໄດ໋. ຕັດຫຼາຍປານໃດ ຂ້ອຍວ່າ ຕັດແສນໜຶ່ງ ຕັດ 2000 ໄດ້ແຕ່ 98 ພັນ. ເອົາ ຕັດກໍຕັດແລ້ວ ເງິນມັນ 2000.